ເປີດພາບມາພີ່ນ້ອງ ກາບທັກທາຍສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ມື້ນີ້ມາພົບພໍ້ກັນພີ່ນ້ອງ ມື້ນີ້ຕອນແລງ ບັນຍາກາດຕອນແລງ ລົມຊິເຢັນໆນະພີ່ນ້ອງ ລົມພັດເຢັນຫ່ວຍໆຢູ່. ຕອນນີ້ທາງບ່າວຊອນວ່າຊິມາຫົດຕົ້ນໝາກພິກນະພີ່ນ້ອງ ຕອນນີ້ກໍໄດ້ ເຮົາກໍໄດ້ ໂອ້ຍ ບັນຍາກາດຍາມແລງເນາະ ລົມພັດຊິເຢັນ ຝົນຊິຕົກກໍບໍ່ຕົກນະທຸກຄົນ. ຕົ້ນມະເຂືອຂ້ອຍກໍເລີ່ມຫ່ຽວແລ້ວ ບາດນີ້ບໍ່ໄດ້ພໍນ້ຳ 2 ມື້ 2 ວັນເຕັມໆນະທຸກຄົນ ບໍ່ໄດ້ພໍນ້ຳ 2 ມື້ 2 ວັນເລີຍ ຫ່ຽວເລີຍບາດນີ້ນະ. ຊິມາຫົດຜັກກ່ອນພີ່ນ້ອງ ກະເພາະກະເພົາກໍຫ່ຽວເບິດບາດນີ້ ຕາຍແລ້ວ ຜັກຂ້ອຍກໍໄດ້ ໂຕະປະຈຳຕຳແໜ່ງຂອງຂ້ອຍກໍຢູ່ນີ້ແຫຼະທຸກຄົນ. ພິກກໍກຳລັງໜ່ວຍ ກຳລັງໃຫຍ່ ກຳລັງດອກຂຶ້ນນະ ແຕ່ບໍ່ຢາກຈັບປານໃດນະ ຈັກສູດໃດພຸ້ນ ບົ້ງເຫັດໝຸ່ນເບິດພີ່ນ້ອງ. ສ່ວນຜັກອັນນີ້ເສີມນີ້ກໍໄດ້ ບົ້ງເຫັດ. ອໍ ຕະ ຫ່ຽວແລ້ວບາດນີ້. ສ່ວນຍອດຜັກທອງກໍກຳລັງແຕກຂຶ້ນມາ ຜັກທອງເດ້ທຸກຄົນ ມັນກຳລັງປົ່ງຂຶ້ນມານະ ໝາກທອງ ຜັກທອງເຮົາປູກໄວ້ພີ່ນ້ອງ ກຳລັງໄດ້ເກັບຟາງມັນກິນຢູ່ນະ ແບບລວກຟາງມັນກິນກໍໄດ້. ໂອ້ ບັນຍາກາດໃນຄ່ຳແລງໆ ກໍຊິປະມານນີ້ແຫຼະພີ່ນ້ອງ. ທາງບ່າວຊອນກໍຊິຫົດຜັກກ່ອນນະ ຕອນນີ້ທຸກຄົນ. ໂອເຄພີ່ນ້ອງ ຈາກຫົດຜັກແລ້ວທຸກຄົນ ມືດມາແລ້ວ ຝົນກໍກຳລັງຊິຕົກນະພີ່ນ້ອງ. ມີຝົນ ຂະໜາດຝົນມາແລ້ວບາດນີ້ ທາງພີ້ກໍລົມພັດເຢີຍໆເລີຍບາດນີ້. ຕົກແຮງແທ້ຂ້ອຍວ່າມື້ນີ້ ຫຼັງຈາກຂ້ອຍຫົດນ້ຳຫົດໃນແລ້ວທຸກຄົນ ຝົນມືດຝົນມາພີ່ນ້ອງ. ໂອ້ ຕາຍແລ້ວບາດນີ້. ໂອ້ ຈັ່ງຊີ້ກໍບໍ່ຫົດເສຍເມື່ອຍເນາະພີ່ນ້ອງເນາະ. ເອົ້າເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ສູ່ຜູ້ສູ່ຄົນ ຜູ້ໃດເຫັນກໍຝາກເປັນກຳລັງໃຈແດ່ເດີພີ່ນ້ອງ ສູ່ຜູ້ສູ່ຄົນ. ຕົ້ນໄມ້ຂອງຂ້ອຍກໍກຳລັງຊິຂຶ້ນງາມນະພີ່ນ້ອງນະ.